ແນກການທີ່ກ່ຽວຂ້ອງ ຄືຊັບສິນທີ່ດິນ ເມືອງ ຫຼື ແຂວງ ຈຶ່ງໄດ້ຄົ້ນຄວ້າພິຈາລະນາຕາມທາງທີ່ຄວນດ້ວຍ ເວີເບິດເນາະ ທີ່ບ້ານນາເກັງ ວັນທີ 1 ເດືອນ 7 2026. ເຂົາເຈົ້າຢາກເອົາເຂົ້ານຳບໍ່? ແມ່ນໆ. ແມ່ນ ຕອນຊຸນລະມຸນນີ້ ຫ້ວຍ ໃຊ້ໂອກາດກັນ ມີໂອກາດຈະປ້ອນນ້ອງປອງເດີ ດຽວຂ້ອຍລົງໄປເອົາດອກ. ທຸກປອງກໍຊິ ຂໍຈັກໃບໜຶ່ງກໍພໍແລ້ວ. ຈະມີໃບຮ້ອຍແອບແຝງ ແມ່ນບໍ່? ນີ້ ເງິນຈ່າຍກັນ ຖ້າເມື່ອຍດຽວເມືອ ດຽວເຕີມພະລັງໃຫ້. ຄ້ານນາ ຄ້ານນາ. ນ້ຳຕາໃນບ້ານເນາະ. ພີ່ນ້ອງເອີຍເນາະ ທັກທາຍສະບາຍດີເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ຫຼັງຈາກທີ່ວ່າໄປແທກການຊື້ຂາຍທີ່ດິນແລ້ວ ມາ ທຸກຄົນ ຕຸສິດຊິພາທຸກຄົນຂຶ້ນໄປເບິ່ງການຈົດແຕ້ມ ເຮັດບົດບັນທຶກກັນໃນການຊື້ຂາຍ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍ ນາງບາງນັ້ນກໍບໍ່ມີ. ຊື້ກັນເອງນະ. ເອົາແລ້ວ ລະບຽບບ້ານເຈົ້າ ມີນະ. ບໍ່ມີ ຍ້ອນວ່າມາລຸ່ມມາລວຍແລ້ວ ມັນບໍ່ແມ່ນບໍ່ເຄັ່ງ ເຄັ່ງຢູ່ ຫຼັກເຫຼັ້ມເອົາເບິ່ງ ເມືອງອຸທຸມພອນ ແຂວງສະຫວັນນະເຂດ ແລະ ຕໍ່ໜ້າພະຍານສາມຄົນເນາະ ດັ່ງມີລາຍຊື່ຕໍ່ລົງໄປນີ້. ໜຶ່ງ ທ້າວຄູນ ອາຍຸ 40 ປີ ສັນຊາດລາວ ອາຊີບເຮັດນາ ປັດຈຸບັນຢູ່ບ້ານນາເກັງ. ສອງ ທ້າວລົ້ນ ອາຍຸ 28 ປີ ສັນຊາດລາວ ອາຊີບເຮັດນາ ປັດຈຸບັນຢູ່ບ້ານນາເກັງ. ສາມ ທ້າວພູນ ອາຍຸ 25 ປີ ສັນຊາດລາວ ອາຊີບເຮັດນາ ປັດຈຸບັນຢູ່ບ້ານນາເກັງ. ຂ້າພະເຈົ້າຊື່ນາງຄຳ ອາຍຸ 35 ປີ ສັນຊາດລາວ ອາຊີບເຮັດນາ ປັດຈຸບັນຢູ່ໜ່ວຍ 3 ບ້ານນາເກັງ ເມືອງອຸທຸມພອນ ແຂວງສະຫວັນນະເຂດ ໄດ້ເຫັນດີຕົກລົງຂາຍດິນຈຳນວນໜຶ່ງຕອນ ເຊິ່ງມີເນື້ອທີ່ທັງໝົດ 125 ຕາແມັດ ລວງກວ້າງເນາະ ທິດເໜືອຕິດກັບນາງຄຳເອງນີ້ ມີຄວາມຍາວ 28 ແມັດ, ທິດໃຕ້ຕິດກັບນາງລັກ ມີຄວາມຍາວ 25 ແມັດ, ທິດຕາເວັນອອກຕິດກັບນາງຄຳ ມີຄວາມຍາວ 36 ແມັດ, ທິດຕາເວັນຕົກຕິດກັບນາງລັກເອງ ມີຄວາມຍາວ 36 ແມັດ. ອອກຊື່ນາງຄຳ ຂາຍໃຫ້ແກ່ທ້າວຄຳຫຼ້າ ອາຍຸ 30 ປີ ສັນຊາດລາວ ອາຊີບເຮັດນາ ປັດຈຸບັນຢູ່ບ້ານນາເກັງ. ຈ່າຍແລ້ວເນາະ ຍັງຄ້າງນີ້ສູນ ແລະ ຈ່າຍກັນຮຽບຮ້ອຍແລ້ວ ນັບແຕ່ມື້ເຊັນສັນຍາເນາະ ນັບແຕ່ມື້ການຊື້ຂາຍເປັນຕົ້ນໄປ ສິດເດັດຂາດໄດ້ຕົກລົງເປັນຂອງຜູ້ຊື້ ຂອງຜູ້ຂາຍ ບໍ່ມີສິດຮຽກຮ້ອງຄືນແຕ່ປະການໃດ. ຂ້າພະເຈົ້າຂໍຢັ້ງຢືນດິນຕອນດັ່ງກ່າວນີ້ເປັນຂອງຂ້າພະເຈົ້າ. ຫາກມີການຫຍຸ້ງຍາກເກີດຂຶ້ນຕາມພາຍຫຼັງ, ຂ້າພະເຈົ້າຈະຮັບຜິດຊອບຕໍ່ລະບຽບກົດໝາຍບ້ານເມືອງທຸກປະການ. ຫາກມີການທວງເອົາຄືນ, ໜັງສືສະບັບນີ້ໄດ້ອ່ານໃຫ້ແກ່ສອງຝ່າຍຢູ່ເປັນທີ່ເຂົ້າໃຈແລ້ວ, ຈຶ່ງໄດ້ພ້ອມກັນລົງລາຍເຊັນໄວ້ເພື່ອເປັນຫຼັກຖານຢັ້ງຢືນວ່າແມ່ນລາຍເຊັນຂອງຜູ້ຊື້ ແລະ ຜູ້ຂາຍ ພ້ອມດ້ວຍພະຍານທີ່ໄດ້ມີລາຍເຊັນຢູ່ນີ້ ເພາະວ່າລາຍພະຍານມັນກໍຕ້ອງໄດ້ມີເນາະ. ໂຕນີ້ໃບຢັ້ງຢືນການຊື້ຂາຍ, ໂຕນີ້ໃບມອບກຳມະສິດ ໂດຍຊ້ອງໜ້າພະຍານກະສຽນສາມຄົນດັ່ງນີ້: ໜຶ່ງ ທ້າວຄູນ ອາຍຸ 40 ປີ ຢູ່ບ້ານນາເກັງ ເມືອງອຸທຸມພອນ. ສອງ ທ້າວລົ້ນ ອາຍຸ 28 ປີ ຢູ່ບ້ານນາເກັງ ເມືອງອຸທຸມພອນ. ສາມ ທ້າວພູນ ອາຍຸ 25 ປີ ຢູ່ບ້ານນາເກັງ ເມືອງອຸທຸມພອນ. ຂ້າພະເຈົ້າຊື່ນາງຄຳ ອາຍຸ 35 ປີ ສັນຊາດລາວ ປັດຈຸບັນຢູ່ໜ່ວຍ 3 ບ້ານນາເກັງ ເມືອງອຸທຸມພອນ ແຂວງສະຫວັນນະເຂດ ໄດ້ເຫັນດີຕົກລົງມອບທີ່ດິນຈຳນວນໜຶ່ງຕອນ ເຊິ່ງມີເນື້ອທີ່ 125 ຕາແມັດ ຂອບເຂດແດນດິນດັ່ງລຸ່ມນີ້: ທິດເໜືອຕິດກັບນາງຄຳ ຍາວ 28 ແມັດ, ທິດໃຕ້ຕິດກັບນາງລັບ ຍາວ 25 ແມັດ, ທິດຕາເວັນອອກຕິດກັບນາງຄຳ ຍາວ 36 ແມັດ ທິດຕາເວັນຕົກ ຕິດກັບນາງຮັບເອງ ຍາວ 36 ແມັດ. ເນື້ອທີ່ດິນດັ່ງກ່າວໄດ້ມອບໃຫ້ເປັນກຳມະສິດໃຫ້ແກ່ທ້າວຄຳຫຼ້າ ອາຍຸ 30 ປີ ອາຊີບເຮັດນາ ທີ່ຢູ່ປັດຈຸບັນຢູ່ບ້ານນາເກັງ ເມືອງຊຸມພອນ ແຂວງສະຫວັນນະເຂດ. ນັບແຕ່ວັນທີໄດ້ລົງລາຍເຊັນນີ້ເປັນຕົ້ນໄປ ດິນດັ່ງກ່າວນີ້ແມ່ນຕົກເປັນກຳມະສິດຂອງທ້າວຄຳຫຼ້າເນາະ. ຍັງບໍ່ທັນໄດ້ໃສ່ເບິດ. ແມ່ນ ເພາະວ່າຍັງຊິໃຫ້ໃສ່ອັນຊື່ລູກຊາຍລາວ ກັບຊື່ທີມງານອີກຜູ້ໜຶ່ງ ເປັນເຈົ້າຂອງ ແລະ ຄຸ້ມຄອງນຳໃຊ້ຢ່າງເດັດຂາດ. ຖ້າຫາກມີພີ່ນ້ອງຜູ້ໃດມາທວງທາວເອົາ ຂ້າພະເຈົ້າຜູ້ມອບຈະຂໍຮັບຜິດຊອບຕໍ່ໜ້າທີ່ກົດໝາຍຂອງບ້ານເມືອງທຸກປະການ. ສະນັ້ນ ຈຶ່ງໄດ້ເຮັດໃບມອບກຳມະສິດນີ້ເພື່ອເປັນຫຼັກຖານໄປນຳສະເໜີພະແນກການທີ່ກ່ຽວຂ້ອງ ຄືຊັບສິນທີ່ດິນ ເມືອງ ຫຼື ແຂວງ ຈຶ່ງໄດ້ຄົ້ນຄວ້າພິຈາລະນາຕາມທາງທີ່ຄວນດ້ວຍ. ເວີເບິດເນາະ ທີ່ບ້ານນາເກັງ ວັນທີ 1 ເດືອນ 7 2026. ເຈົ້າຢາກເອົາເຂົ້ານຳບໍ່? ແມ່ນໆ. ບວກຊື່ລູກລາວເຂົ້ານຳ ບວກຊື່ລູກກັບຊື່ບໍ່ແສນນະ ເຂົ້າໄປແປະໄວ້ ຕາມທາງຜູ້ໃຫຍ່ ແມ່ນ ທາງຂ້ອຍເພິ່ນເວົ້າມາ ເພິ່ນວ່າໃຫ້ໃສ່ເບິດທຸກຄົນທີ່ວ່າເປັນ ສະພານບຸນ ເພາະວ່າຊຸມເຮົານັ້ນເອົາເປັນແບບວ່າຜູ້ຢັ້ງຢືນ ໃສ່ເປັນຜູ້ຢັ້ງຢືນ ເພິ່ນໃຫ້ມີຊື່ເບິດສີ່ຄົນ ເພິ່ນວ່າ ມີບ່າວແສນ ເຈົ້າ ບ່າວບອດ ຂ້ອຍ ຕາມທີ່ເພິ່ນວ່າ ໃສ່ທຸກຄົນກໍໄດ້ ແມ່ນ ຕາມທີ່ເພິ່ນເວົ້າມາ. ໃສ່ເດ້ ເຮົາກໍຂຽນໃສ່ກໍໄດ້ ໃສ່ເບິດທຸກຄົນ ແມ່ນ ກໍໄດ້ ໃຫ້ມີເບິດທຸກຄົນ ເພິ່ນວ່າ ໃນນາມເປັນສະພານບຸນໃຫ້ທາງຜູ້ໃຫຍ່ເພິ່ນຫັ້ນນະ. ໂດຍ ໂດຍ. ເຮົາຂຽນໃສ່ເບິ່ງນີ້ເນາະ. ເງິນນີ້ຈ່າຍເລີຍເນາະ ຫຼືວ່າອີກ 2 ປີບໍ່? ເຈົ້າໃສ່ເລີຍຊື່ເຈົ້າ ຜ່ອນບໍ່? ຜ່ອນ ຜ່ອນ ເຈົ້າຂອງດິນເພິ່ນ ຍັບເຂົ້າໃກ້ໆ ເຈົ້າຂອງດິນເພິ່ນກໍໄດ້. ຍັບເຂົ້າ ຍັບເຂົ້າ ເວົ້າຫຍອກເຈົ້າຂອງດິນ ເພິ່ນບໍ່ຍິນໃສ່. ເດີ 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 ນີ້ແຫຼະ ມີຜູ້ເລີຍ ເຊັນຊື່ບໍ່? ເຊັນຊື່ກັນບັດນີ້. ຍິນດີຊົມເຊີຍງາມລູກເອີຍ. ກ້ອງພາຍາ ເອົາ ຂໍອະນຸຍາດເດ້ ເອົາ ຂໍອະນຸຍາດເດ້ວ່າ. ເອົາຊະ ເອົາສູດມາພີ້ເດີ ເພາະວ່າມັນຊິເຕັມກ້ອງ ຂ້ອຍກໍເຊັນນີ້ເນາະ ເຊັນບໍ່ຖືກຄົນ ເຊັນເຕັມເນາະ ຂ້ອຍຂຽນເປັນແຕ່ຊື່ ເມື່ອຍ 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 ມັນ ແລ່ນພຸ້ນແລ່ນພີ້ຕິ ແມ່ນ ແຕ່ຊື່ແຫຼະ. ດຽວເມື່ອຊິຊື້ເບຍກິນສອງປ່ອງ. ດີໄດ້ຂຽນຊື່ ກິນບໍ່? ອັນ ລອງເບິ່ງດູຈ້ະ ບັດອັນລູກລາວເລີຍໃສ່ ໃຊ່ແລ້ວແຫຼະ ໃຫ້ເພິ່ນຂຽນໃຫ້ເນາະ ໃຫ້ນາຍບ້ານຂຽນໃຫ້ກໍໄດ້. ລູກລາວນະບວກທາງຫຼັງຊື່ພໍ່ ປົກກະຕິບວກ ມີອັນ ບວກທາງຫຼັງຊື່ພໍ່ກໍໄດ້ເນາະ. ບໍ່ ກໍມີອັນ ມີຫຍັງນະ ເພິ່ນແປະໂປ້ນະ ປົກກະຕິເອົາລູກລາວມາແປະໃສ່ນຳນະ. ອໍ ອັນນັ້ນບໍ່? ພໍໄດ້ຢູ່ດອກ ໃຫ້ນາຍບ້ານເພິ່ນບວກຕໍ່ກັບຊື່ພໍ່ເລີຍ. ບວກເນາະ. ອ້ອຍກ່ອນ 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 ພໍຫາກະຕື່ນນອນໃໝ່ຢັນ. ໃສ່ໂລດແຫຼະ. ທຳຫາບໍ່ພໍ້ແລ້ວ. ມັນຄືກັນເນາະ. ໄປກໍເວົ້າຢູ່ຄືກັນນະ. ໂອ້ ພີ່ນ້ອງເອີຍ ເຂົາຮ້ອງວ່າສາຍຍາ. ແມ່ນ ເຫງົາດຽວກັນ. ກັບໃຜ ກັບໃຜ? ໄວໆ ໄວ. ງາມ ຍັງງາມ. ໃຊ້ເງິນນັບໃຫ້ເບິ່ງດູ. ຂຽນລົງໄປເບິ່ງໂລດ ທີມງານເຈົ້າ. ມັນຍັງຄືເປັນກ້ອນເປັນກ້ອນຢູ່ອັນນີ້. ເອົາ ມັນມີລາຍຊື່ ມັນຍັງອັນນີ້ເບິ່ງຫະ. ມັນຫຼາຍລາຍຊື່ເດ້. ຈົດເປັນກ້ອນເປັນກ້ອນຢູ່ພີ່ນ້ອງ. ໂອ້ ຫຼາຍເດ້. ມືກໍສັ່ນໆ ມືກໍໄດ້ ເນາະ. ເນາະ ຍັງບໍ່ໄດ້ມອບເບິດເດ້. ເປັນຫຼອດເປັນກ້ອນເປັນກ້ອນຢູ່. ຈົດໄວ້ຂ້າງໃນອີ່ຫຼີເນາະ. ຈົດໄວ້ໄດ໋ເນາະ ວ່າແຊນ ຈົນວ່າມັນຫຼົງກັນໄດ໋ເນາະ. ເອົາແຊນ ຈ່າຍເລີຍເດ້ບັດນີ້. ຈ່າຍເລີຍບໍ່? ຈົບ ຈ່າຍເລີຍ. ເຊັນມາກ່ອນຢ່າວ່າ ເອົາ ຄືວ່າເຊັນເລີຍກີ້ນີ້ 2 ປີເລີຍຕິ. ເຊັນແຮງເລີຍກະ ຈ່າຍ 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 ແລ້ວຍິ້ມບໍ່ອອກເລີຍ. ໃຫ້ລາວຄືໄດ້ຮັບ ໃຫ້ບ່າວຄຳຫຼ້າຮັບກ່ອນ. ເພິ່ນເປັນຜູ້ຊື້ເນາະ. ແມ່ນ ໃຫ້ລາວຮັບເງິນຈາກຜູ້ໃຫຍ່ເລີຍ. ເອົາແມ່ ບໍ່ໄດ້ ຂ້ອຍຊິນັບເງິນກັນເດີ. ນີ້ຂ້ອຍຊິຂໍແຈ້ງວ່າ ເປັນເງິນຂອງເອື້ອຍພິມ ເພິ່ນຢູ່ສະວີເດັນ ນີ້ນະ ເພິ່ນໄດ້ສົມທົບມາ 10,000 ບາດ. ດຽວຊິນັບ ມັນຊິຮອດຢູ່ບໍ່? ບໍ່ໄດ້ລອຍແລ້ວຫວາ. ສອງ ສາມ ເຕີມນ້ຳມັນຕິ. ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເທົ່າກັບ 10,000 ມາ ບ່າວວຽງນັບດູ. ຂ້ອຍຊິເອົາ ນັບໝື່ນເລີຍເນາະ. ຂ້ອຍຊິເອົາໃຫ້ ໃຫ້ ບໍ່ ໃຫ້ທາງສາບຸນຖືໄວ້ກ່ອນ. ແມ່ນ ໃຫ້ມັນເຕັມເລີຍນະ. ໃຫ້ສາບຸນ. ປິ່ນໜ້າມາພີ້ ປິ່ນໜ້າອອກມາພີ້ ໃສ່ກ້ອງເລີຍ. ໃຫ້ມັນເຫຼືອເທົ່ານີ້ຈັກໃຫ້. ໂອເຄ ບ່າວວຽງນັບ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10. ເປັນເງິນຂອງທາງເອື້ອຍຈູດີ້ເນາະ ທາງເອື້ອຍຈູດີ້ ທາງເອື້ອຍຮັກ ຢູ່ທາງອາເມລິກາ ເຮົານີ້ແຫຼະ ຢູ່ທາງອາເມລິກາ ພີ່ນ້ອງເນາະ ເພິ່ນມາສົມທົບໃນການຊື້ດິນເນາະ. ເປັນຈຳນວນເງິນ 10,000 ບາດ. ໂອເຄ. ຂອງຂ້ອຍກັບຂອງເອື້ອຍນ້ອຍອ້າຍງວນ ຈາກປະເທດອອສເຕຣເລຍເນາະ ທີ່ວ່າເພິ່ນມາສົມທົບ 10,000 ບາດ. ໃຫຍ່ຫຼາຍທ່ານອີ່ຫຼີລອບນີ້ເນາະ. ຄົນເນາະ ທາງ ບໍ່ແຊນເນາະ ສາບຸນເພິ່ນ. ໃຊ້ບ່າວບອຍ ລາວຍັງບໍ່ໄດ້ໄປກົດລົງມາແຕ່ກົກໄມ້ບໍ່ນະ? ຍັງ. ໂອ້ຍ ໄປໃສ ໃຫ້ລາວໄປເອົາລູກລາວ ໃຫ້ລາວໄປເອົາລູກລາວກ່ອນ. ໄປພຸ້ນກ່ອນ. ຈັກໜ້ອຍລູກກິ້ງລົງເຮືອນ ຈັກໜ້ອຍຕົກເຮືອນເດ້. ແຮງບໍ່ມີແນວຂັງຢູ່ເນາະ. ເງິນກໍບໍ່ນັ້ນເດ້. ພີ່ນ້ອງເນາະ ອັນນີ້ຈຳນວນເງິນ 20,000 ບາດເນາະ ເປັນຂອງທາງແມ່ເພັດ ພີ່ນ້ອງເອີຍເນາະ. ບໍ່ຄັບ ບາງກ້ອງບໍ່ເຊັດ ບໍ່ຄັບ. 20,000 ບາດເດີເນາະ ພີ່ນ້ອງເອີຍ ຂອງທາງແມ່ເພັດເນາະ ໄດ້ສົມທົບລວມໆກັນເນາະ ສາມບໍ່? ລວມເປັນເທົ່າໃດ? ເປັນຫ້າ ເປັນ 50,000. ພີ້ ພີ້ ມານຳລຸງພີ້ມາ. 20,000 ມາ ມາ. ສົມທົບເງິນຊື້ດິນໃຫ້ທາງ ບ່າວຄຳຫຼ້າເນາະ. ໂອ້ຍ ແລ້ວກ່ອນ ໄປເອົາໄວ້. 20,000 ບາດ. ໜຶ່ງ ສອງ ສາມ ສີ່ ຫ້າ. ພະຍານເນາະ ເນາະ ລວມທາງຜູ້ໃຫຍ່ໃຈດີສີ່ທ່ານ ສົມທົບໃສ່ກັນ ພໍດີໄດ້ 50,000 ບາດ. ຝ່າຍຊື້ຝ່າຍຂາຍເນາະ ຝ່າຍຊື້ສາມຄົນ ຝ່າຍຂາຍສາມຄົນ. ໃສ່ປາຫຼ້າເອີຍ ລົງລາຍເຊັນໃນບາດບັດນະ. ໃຫ້ເຈົ້າຮັບກ່ອນເດີ ເປັນເງິນທາງຜູ້ໃຫຍ່ເພິ່ນ. ໂອ້ ຈັບເງິນແລ້ວ. ປິ່ນໜ້າມາດູ ບ່າວຄຳຫຼ້າ. ນີ້ກ້ອງ ແນມກ້ອງນີ້ດູ. ເອົາ ລາວຢາກໃຫ້ພໍ່ລາວຍົວະເອົາບາດນີ້. ມາ ມາ ຄຳຫຼ້າ ມາ ຄຳຫຼ້າ. ໄປຍົວະເອົາລູກໂລດ. ໄດ້ເງິນມາໄປທົ່ວທີບທົ່ວແດນບໍ່ເປັນ. ມັນບໍ່ ເອົາ ໃຫ້ອັນນັ້ນກ່ອນ ເງິນນະ ເອົາໃຫ້ລູກກ່ອນກໍໄດ້. ໄປຍົວະເອົາລູກກ່ອນ. ຍົວະເອົາລູກກ່ອນ. ລາວຕື່ນນອນ ລາວຊິ ຕື່ນນອນໃໝ່ເດ້. ເອົາຫຼັງນອນເນາະ ເດັກນ້ອຍ. ແມ່ນ. ເດັກນ້ອຍແນວນີ້ນະ. ລາວປ່ອຍໃຫ້ລາວນອນໃຫ້ເຫິງເຕີບໄປເນາະ ລາວກໍໃຫ້ແລ້ວເນາະ. ອຸ້ມລົງດຸມໂລດ ມີແຕ່ວ່າເຮົາມອບໃຫ້ທາງເຈົ້າຂອງດິນນະ. ນີ້ໆໆ ໄປໂລດ ໄປຍົວະເອົາລູກໂລດ. ອຸ້ມລົງດຸມ ໄປໂລດ. ໄປ ໂອ້ ບໍ່ໄດ້ຍິນສຽງ. ເຊັນເບິດແລ້ວ. ໂອ້ ພາໄປເຮືອນຫຼັງນ້ອຍແລ້ວພຸ້ນ. ໂດຍ ເຊັນເບິດ. ຕໍ່ແລ້ວ ຕໍ່ ບ່າວແສນມອບໃຫ້ເຈົ້າຂອງອັນນັ້ນເດີ. ບ່າວແສນ ກ້ອງຄືຫຼານແທ້. ຕັ້ງໄວ້ດີກວ່າ. ຕັ້ງໄວ້ ຕັ້ງໄວ້. ໃຊ້ບໍ່ຈິດໄປໃສເດ້. ໄປອັບຄລິບ. ໂອ້ ບ່າວແສນ ໂອ້ຍ. ມັນຍັງບໍ່ຢາກອັນນັ້ນປານໃດແຫຼະ ຕາເຮົາວ່ານັ້ນ. ພວກເຮົາກໍໂປ້ເປ້ກໍຍັງບໍ່ໄດ້ແປະຊ້ຳ. ມີຄັນໂປ້ມີ ມັນຕ້ອງໄດ້ແປະໂປ້. ແລ່ນເມືອເອົາກໍໄດ້ຢູ່ບໍ່ຈັກເຈົ້າກໍ. ໃນບ້ານບໍ່ໃຫ້ ບໍ່ໃຫ້ ດຽວນີ້ໃຫ້ ບໍ່ໄດ້ເລີຍ ມັນເປັນຂອງເພິ່ນ. ເອົາກໍໄດ້. ໄປເມືອເອົາໄປ ເມືອເອົາແປະໂປ້ນເອົາ ເພາະວ່າເຮົາແນວໃດເຮົາກໍໄດ້ເສຍໃຫ້ເພິ່ນຢູ່ແລ້ວ ຄ່າທຳນຽມນະ. ແມ່ນ ແມ່ນ ແມ່ນ. ຊື້ ບໍ່ວ່າຊິເປັນຊື້ຂາຍຫຍັງກໍຕາມເນາະ ຕ້ອງມີໂປ້ມືແປະໂປ້ ແຕ່ໂປ້ນີ້ກວ່າຮອດຂຽນຊື່ອີກ. ແປະໂປ້ນະ ເວົ້າຊີ້ຊະ ໄປກວດໃສກໍໄດ້ເນາະ. ໂອ້ ລາຍມືມັນບໍ່ໄດ້ຄືກັນເດ້ໃນໂລກນີ້ ຄົນພັນລ້ານເທົ່າໃດລ້ານຄົນກໍບໍ່ຄືກັນ. ປົກກະຕິມັນບໍ່ໃຫ້ໃຜຖືງ່າຍໆ ໃນການ ແມ່ນ ແມ່ນ. ມັນສັກສິດ. ເອົາໃຫ້ຜູ້ເຈົ້ານະ ບໍ່ເຊັນ. ໂອເຄ ເອົາພີ້ກໍໄດ້. ຢ້ານເອົາໄປຈ້ຳທົ່ວທີບເດ້. ເພາະວ່າ ຕັ້ງໄວ້ບໍ່ມີຄ່າ. ເອົາໄປເຈໄວ້ໃນກະຕ່າ ພີ່ນ້ອງ ບາດເລີຍ. ໃຊ້ເງິນບໍ່ ເອົາໄວ້ຫຼືບໍ່? ເອີ ເອົາ ຢູ່ນຳ ພໍດີຄົນໜ້ອຍໃຫ້ກໍໄດ້. ຕື່ນນອນ. ໃຫ້ທາງເຈົ້າຂອງທີ່ດິນເພິ່ນນັບເງິນເບິ່ງດູ ຈັບເງິນເບິ່ງດູບາດນີ້ ແລ້ວຈັ່ງມາຈ້ຳກັນດອກອັນນະ. ແລ້ວຈັ່ງຈ້ຳນຳຫຼັງເນາະ. ໂອ້ ລາວຈົນສັ່ນເລີຍ. ຢ່າສັ່ນ ລາວເມື່ອຍຕາກແດດຊື່ດອກ. ຈື່ນເລີຍເນາະ. ເສົາເຮືອນ. ນັບເປັນໃບເດ້. ອໍ ລາວຊິໄປຊື້ ນັບໄດ້ເຈົ້ານ້ອຍ ອັນວິດອັນນີ້ຄົບບໍ່ຄົບກະບໍ່ແມ່ນບໍ່ຄົບ ແມ່ນບໍ່ໄດ້ໄດ໋ ນັບໂລດ. ແມ່ນໝົດແລ້ວ. ກໍໄດ້ນັບເບິ່ງ ກ່ອນເດີ ຕາມຕົກປ່ອງເດ້. ນັບຄົບຢູ່ໄດ໋ເນາະ. ແມ່ນ. ບາງທີຕອນບ່າວແສນຈັບເງິນຈັບຫຍັງ ລາວສະຫຼອດສອດແສດນີ້. ແມ່ນ ຕອນຊຸນລະມຸນນີ້ ຫ້ວຍ ໃຊ້ໂອກາດຢູ່ນະ. ມີໂອກາດຈະປ້ອນນ້ອງປອງເດີ ດຽວຂ້ອຍລົງໄປເອົາດອກ. ເອີ ທຸກປ່ອງກໍຊິ ເອີ ຂໍຈັກໃບໜຶ່ງກໍພໍແລ້ວ. ແຖວນີ້ໃບຮ້ອຍແອບແຝງ. ແມ່ນບໍ່? ນີ້ ເງິນຈ່າຍກັນ. ຖ້າເມື່ອຍດຽວເມືອ ດຽວເຕີມພະລັງໃຫ້. ຄ້ານນາຍ ຄ້ານນາຍ. ນ້ຳຕາໄດ້ບ້າງເນາະ. ເພິ່ນຍັງໄປເອົາຕາຢູ່ ໃຜໄປເອົາ? ເດ ລູກຊາຍເພິ່ນ. ຍັງໄປເອົາ. ຊື້ຂາຍມັນຕ້ອງມີຊື່ລາຍເຊັນ ແລ້ວກໍແປະໂປ້. ເພາະວ່າເຮົາຕ້ອງແປະໂປ້ໃສ່ແຕ່ລະຄົນ ແຕ່ລະຄົນ. ອ່ານບໍ່ຄ່ອງປານໃດ. ມື້ອື່ນກໍມີແຕ່ວ່າໃຫ້ທາງທີມງານຖືເມືອ ແລ້ວກໍອັດແຂງເນາະ ບໍ່ໄດ້ເນາະ. ດີເລີຍເນາະ. ເນາະ ບັດ ບ່າວວຽງ ບັດຍາມເພິ່ນໃຫ້ກໍພໍແລ້ວເນາະ. ບັດຍາມເພິ່ນຮູ້ກໍຄືວ່ານັ້ນຢູ່. ບໍ່ ເພິ່ນຕື່ນນອນໃໝ່ເນາະ ຕື່ນນອນຫຼັງເລີຍ. ມັນແນວນັ້ນແຫຼະ. ເດັກນ້ອຍ ຂາດທີ່ເພິ່ງ. ຄົບບໍ່? ຄົບບໍ່? ຄືບໍ່ພໍຈັກໃບ? ຄົບ. ເອີ ຍາມລາວບໍ່ຄົບ ຖາມບ່າວແສນເດີ ໃກ້ໆ. ຖາມບ່າວແສນບໍ່ດຽວນີ້? ບໍ່ ບ່າວແສນ. ຫື? ຄັນບໍ່ຄົບໃຫ້ຖາມເຈົ້າເນາະ. ແມ່ນ ຄ່າທຳນຽມນະຄົນເຄິ່ງ. ທຳນຽມລະຄົນເຄິ່ງກໍ 2500. ໄດ້ບໍ່ແສນ? ໂອ້ ຄ່າທຳນຽມ. ຄ່າທຳນຽມບໍ່ມີແລ້ວ ແມ່ນບໍ່ແສນ? ນຳບ່າວບອດບໍ່? ແມ່ນນຳບ່າວບອດບໍ່? ບໍ່ແສນບໍ່ມີເດີ. ນຳໃຜ? ບໍ່ມີເດ້ນຳຂ້ອຍ. ເອົ້າ. ເອົ້າ. ເອົ້າ ບໍ່ໄດ້ວ່າ. ໃຜຮັບຜິດຊອບຄ່າທຳນຽມຊະ? ຍັງບໍ່ມີໃຜ. ບໍ່ໄດ້ນັ້ນບໍ່? ຫື? ບໍ່ໄດ້ມີບໍ່? ນຳຂ້ອຍກໍບໍ່ມີ ນຳຂ້ອຍ. ເອົ້າ. ເອົ້າ ບາດ ເອົາແລ້ວບາດນີ້. ຂ້ອຍແຊນເຮັດເວົ້າແຕ່ດີນະ ນີ້ເວົ້າຢູ່. ເອີຍ. ເມື່ອວານນີ້ກໍໄດ້ຍິນຢູ່ຕິ. ເອີ ໄດ້ຍິນແວ່ວໆຢູ່. ໂອ້ ຢາກໃຫ້ ເມື່ອວານນີ້ກໍໄດ້ຍິນຢູ່ ອອກນຳເນາະ. ເອີ. ຕາຍ ຕາຍ ເນາະ. ລາວຄຽດວ່າເງິນ ນັບເງິນບໍ່ພໍນະກີ້ນີ້ເນາະ. ເອີ ສະເຫຼີຍມາໂລດນະ ສະເຫຼີຍມາ. ຮະ? ບໍ່ມີ. ບໍ່ມີອີ່ຫຼີບໍ່ນີ້? ອັນນີ້ບໍ່ດຽວນີ້ນະ. ຂ້ອຍລົງກ່ອນເດີ. ເວົ້າຫຼິ້ນບໍ່ ຄືວ່າຫຍັງ? ເວົ້າຫຼິ້ນບໍ່ ຄືວ່າຫຍັງ? ໄປໄດ້ຊະ ລົງທາງໃດ. ບໍ່ມີອີ່ຫຼີບໍ່ດຽວນີ້? ບໍ່ມີອີ່ຫຼີ. ຂ້ອຍລົງກ່ອນໄດ້ຊະເດີ. ປະຊຸມເຈົ້າຢູ່ກ່ອນຊະ. ເວົ້າວັນໃດນີ້ ວ່າແຊນ. ຮະ? ເວົ້າແນວໃດດຽວນີ້? ດຽວກ່ອນໄປເດີ. ເອີ ລາວຄິວຢາສູບ. ປິດກັນ ເອີ ປິດກັນ. ຂ້ອຍຊິເມົາກ່ອນເດ້. ຂ້ອຍຍັງອອກໄວ້. ແຕ່ພໍຈັ່ງບໍ່ເວົ້າບໍ່ປາກແລ້ວ ເມົາຢາສູບ. ເມົາກ່ອນຢາສູບ. ມັນແຄບເນາະ. ເອີ ມີຢູ່ ສະແດງວ່າມີຢູ່ນະແບບນີ້. ກ່ອນເດີ ເອົານັ້ນກ່ອນ. ຮະ? ເບຣກກ່ອນ. ເບຣກກ່ອນແລ້ວຫວາ ຕັ້ງສະຕິກ່ອນແລ້ວ. ເອົ້າ ບ່າວແສນເດີ ຂ້ອຍຖາມກ່ອນ ສະຫຼຸບແລ້ວນີ້ມີຢູ່ບໍ່ ອັນນີ້ຄ່າທຳນຽມນີ້ນະ ໄດ້ນີ້ນີ້? ຄືຊຶ້ງຊະກີ້ນີ້ ແຄ້ນ ແຄ້ນຢາສູບບໍ່? ໂອ້ຍ ແຄ້ນຄົນຢາສູບ ຊ້າຍຂວາເລີຍ. ໂອ້ຍ ເຮັດໃຫ້ເຮົາຕົກໃຈເນາະ. ເນາະ. ຈົນສັ່ງໃຫ້ເບຣກຕິ. ວ່າບໍ່ມີ ຂ້ອຍກຳລັງຊິລົງແຕ່ເຮືອນເດ້ນີ້. ເອີ ເບິ່ງກ່ອນເດີ ຈົບເບິ່ງກ່ອນເດີ. ອີກແລ້ວ. ເອີ ເລິກກວ່ານີ້ເລີຍ. ເຮົາມາບອກມັນມາ ເຂົາບອກແລ້ວ ບອກໄປເບິດເດີ. ເອີ ຄືເລິກແທ້ເນາະ. ງານໄປໂພແລ້ວ. ໂອ້ ຄືວ່າຍ່າງມາແລ້ວຕອນນັ້ນເນາະ ຄືວ່າມາພີ້ຢູ່ ຄວາມ ຜູ້ອັນ ໃຜ? ຢູ່ນຳເດີ່ນອັນຜູ້ຂຸດນັ້ນນະ. ເສື້ອເຫຼືອງນະ. ໄປເງິນກີບບໍ່ໄດ້ບໍ່? ໄດ້ບໍ່ເງິນກີບເນາະ. ວ່າແລ້ວ ເງິນກີບແລ້ວເພິ່ນໄລ່ແນວໃດ? ເງິນກີບໄດ້ ເງິນກີບ. ວ່າຂ້ອຍກໍບໍ່ມີໂທລະສັບໂທລະສັບເລີຍ. ບໍ່ມີເງິນບາດບໍ່? ມີໃບດຽວນະ. ເອົາ ຕຸສິດມີເລກບໍ່? ຕຸສິດມີເລກບໍ່? ມີຢູ່ເງິນບາດ. ອ່ະ ມາ ຊິປ່ຽນໃຫ້ມາ 500 ເທົ່າໃດ? ໄລ່ 6 6 8 ເດ້ເນາະ ຕາມຕະຫຼາດ. ຕາມຕະຫຼາດ. 680,000. ຕ້ອງແລກເອົາ 1,500. ເອີ ພໍຢູ່ຈັ່ງໃດ. ຄືບໍ່ຈ່າຍໃຫ້ເພິ່ນ? ໃບ 500 ເວົ້າງ່າຍໆຊະ ໃບ 500. ບໍ່ມີໃບ 500 ນະ ມີແຕ່ໃບພັນ. ເອົາຕົວ 500 ນັ້ນກໍຈ່າຍເປັນເງິນກີບ. ແມ່ນ 500 ກໍຈ່າຍເປັນເງິນກີບ ເພາະວ່າ 2,500 ແມ່ນບໍ່? ນີ້ ກະເງິນກີບກະ 500 ກະ 340,000. 2,500 ມີ 2,500 ຄ່າທຳນຽມເພິ່ນ. ແມ່ນ. ໃຫ້ມີກ່ອນ. ບໍ່ມີໃບ 500 ມັນ ເອີ ເຈົ້າກໍເອົານຳລາວມາ 3000 ແລ້ວກໍທອນເງິນກີບໃຫ້ລາວ. ເອີ ເຈົ້າກໍງ່າຍໆກໍຊີ້ໄປ. ເຈົ້ານະ ລາວມີໃບໜຶ່ງແລ້ວວ່າ ເດ້ ປ່ຽນເອົາເງິນ ໃບ 500 ຂ້ອຍໃຫ້ລາວວານນີ້ຫັ້ນແຫຼະ. ປ່ຽນເອົາໃບ 500 ເນາະ. ໃບ 500 ເຈົ້າໃຫ້ຂ້ອຍ ເຈົ້າໃຫ້ຂ້ອຍ ຂ້ອຍໃສ່ນ້ຳມັນນີ້ເດ້ເຊົ້ານີ້ຕຸ. ເອີ ແມ່ນແລ້ວເນາະ. ແຕກໃສ່ນ້ຳມັນນີ້ເດ້. ຂ້ອຍໃຫ້ເຈົ້າສອງໃບມື້ວານ. ເອີ ພໍເຈົ້າຈັ່ງແນມຂ້ອຍເນຍ ຄັນມີຂ້ອຍຊິນັ້ນ ຂ້ອຍກໍແຕກໃຫ້ໂລດເລີຍ. ໃຫ້ສອງ ເອົາແມ່ມາຫຼົ່ນມາ ຢູ່ໃສ? ບອກລຸງມຶງມາພ້ອມເດີ. ອ່ະ ພີ່ນ້ອງເອີຍເນາະ. ນ້ຳມັນແຕງກໍມີຢູ່. ຫາໄປຫາມາບັດພໍ້ຊ້ຳບໍ່? ພໍ້ຊ້ຳບັດ. ຖືວ່າເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ພໍໃນໃດ ການຊື້ຂາຍຈ່າຍເງິນຈ່າຍຄຳເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ອ່ະ ເຈົ້າເອົາໄປ ສຳລັບຄລິບນີ້ຕຸສິດກໍຊິໄດ້ຂໍຕົວຈົບຄລິບລົງພຽງເທົ່ານີ້ເນາະ ພີ່ນ້ອງເອີຍເນາະ. ສະບາຍດີພີ່ນ້ອງ ສະບາຍດີເດີ. ຖືວ່າຈົບລົງໄປ. ເຈົ້າໃຫ້ລາວ 2000 ບໍ່ດຽວນີ້? ໃຫ້ 2000.